ຟຸດບອນ U17 ຂອງຂະເໝນຍັງແຂ່ງບໍ່ທັນເສັດ, ແຕ່ກໍພ້ອມທີ່ຈະເກັບກະເປົາກັບບ້ານ ເມື່ອໂດນ U17 ລາວຕົບເຂົ້າໃຫ້ມື້ນີ້ 5-1 ແຈກມັບ. ທັກທາຍສະບາຍດີ FC ແຟນຄລັບ ຄໍແຟນບານ ທັງຝັ່ງໄທ ແລະກະຝັ່ງລາວ ມາພົບມາພໍ້ກັນຄລິບນີ້. ມີເລື່ອງລາວດີໆທີ່ເກີດຂຶ້ນໃຫ້ກັບປະເທດເຮົາ, ມີເລື່ອງລາວທີ່ເຊີໄພຣສ໌ກ່ຽວກັບເລື່ອງລາວຟຸດບອນຂອງປະເທດລາວຂອງພວກເຮົາ. ມື້ນີ້ເປັນການຊິງອັນດັບສາມ ແລະກະຊິງອັນດັບໜຶ່ງ ຫຼືວ່າເປັນການແຂ່ງຂັນຊິງຊະນະເລີດຂອງບານເຕະຊາຍໃນງານມະຫະກຳກິລາແຫ່ງຊາດລາວທີ່ຈັດຂຶ້ນຢູ່ໃນນະຄອນຫຼວງວຽງຈັນ. ປັດຈຸບັນນີ້ກຳລັງເຕະກັນຢູ່ ແລ້ວສິ່ງທີ່ໜ້າເພິ່ງພໍໃຈທີ່ສຸດ, ສິ່ງທີ່ເຮັດໃຫ້ຄົນລາວ ແລະ ຄົນໄທພາກັນເຮ ແລະກະສະໃຈທີ່ສຸດ ນັ້ນກະຄື U17 ລາວຂອງພວກເຮົາ ນັດທີສອງພົບກັບກຳປູເຈຍ ຫຼືວ່າຂະເໝນນັ້ນເອງ, ເຊິ່ງກໍເຮັດໄດ້ດີພໍສົມຄວນ. ເຊິ່ງທີ່ຜ່ານມານີ້ຕາມທີ່ສັງເກດ ຟຸດບອນຂອງຂະເໝນກໍບໍ່ທຳມະດາ, ທີມຊາດຊຸດໃຫຍ່ນີ້ມີການພັດທະນາ ແລະກໍເອົາຊະນະລາວເຮົາຫຼາຍຄັ້ງຫຼາຍຫົນ, ແລ້ວກໍບໍ່ຄິດບໍ່ຝັນວ່າຊຸດນ້ອຍເນາະ U17 ປີ ດັນວ່າມາເຈີກັນກັບປະເທດລາວ ຢູ່ໃນກຸ່ມດຽວກັນກັບທີມຊາດລາວ. ເຊິ່ງນັດແລກທີມຊາດລາວເຮົາກໍເອົາຊະນະໄປຢ່າງຖະຫຼົ່ມທະລາຍ ຄືຊະນະເກາະກວມ 8-0 ແລະ ນັດແລກຂອງກຳປູເຈຍກະເສຍໃຫ້ປະເທດຫຍັງຈຳບໍ່ໄດ້ແລ້ວ 3-1. ແລ້ວມາເຈີກັນໃນຮອບທີສອງນີ້ ໃນນັດທີສອງ ກຳປູເຈຍແນ່ນອນຕ້ອງຊະນະຢ່າງດຽວເນາະ, ຕ້ອງຊະນະຢ່າງດຽວ. ຄວາມຈິງແລ້ວໃນກຸ່ມເຮົານີ້ມີຫົກທີມ, ຄັນດີທີ່ສຸດຄືຢ່າໃຫ້ເສຍແມ້ແຕ່ນັດດຽວ ຈຶ່ງຈະມີລຸ້ນເຂົ້າຮອບ. ຫົກທີມຈະເອົາພຽງແຕ່ທີມດຽວ. ກຳປູເຈຍເສຍແລ້ວໜຶ່ງ ກໍຍັງມີຄວາມຫວັງຢູ່ນັດທີສອງນີ້, ແຕ່ບັງເອີນມາເຈີທີມຊາດລາວ ຊຸດນີ້ຟອມຮ້ອນແຮງທີ່ສຸດໃນບັນດາທີມຟຸດບອນລາວກໍວ່າໄດ້. ຈັກໄປເຮັດທ່າໃດທ່ານຜູ້ຊົມ, ຈົບເຄິ່ງເວລາທຳອິດນະ ລາວເຮົານຳພຽງແຕ່ 2 ປະຕູຕໍ່ 1, ເຮົາໄດ້ສອງ ກຳປູເຈຍໄດ້ໜຶ່ງປະຕູ. ຕາມທີ່ຂ້ອຍຄາດຫວັງເອົາໄວ້ ຄາດໝາຍເດົາເອົາໄວ້ນະ ນັດທີສອງນີ້ນະ ເຄິ່ງເວລາທີສອງກະ ຢ່າງລາວເຮົາເຮັດໄດ້ກະຊິໄດ້ອີກໜຶ່ງປະຕູບໍ ຫຼືເຜີໆກະອາດຈະໂດນຕີສະເໝີ. ຂ້ອຍກະຄາດຄິດເອົາໄວ້ແນວນັ້ນ. ຂ້ອຍບໍ່ຄິດບໍ່ຝັນວ່າທີມຊາດລາວເຮົາຊຸດນີ້ ຊຸດ 17 ປີນີ້ ຄັ້ງນີ້ນີ້ ຈະຟອມຮ້ອນແຮງຂະໜາດນີ້. ປາກົດວ່າ ເຂົ້າເຄິ່ງເວລາທີສອງມາບໍ່ພໍເທົ່າໃດທ່ານຜູ້ຊົມ, ລາວເຮົາກະຍິງເອົາ ຍິງເອົາ ຍິງເອົາ ຊັດເອົາ ຊັດເອົາ. ເຊິ່ງເບິ່ງເກມການຫຼິ້ນນີ້ນະ ກະເວົ້າຕາມຊື່ວ່າຟອມນີ້ນະ ຄວາມແຕກຕ່າງດ້ວຍຄວາມວ່າເປັນບອນເດັກເນາະ ເປັນບານເດັກ ອາຍຸ 17 ປີ, ຟອມກໍບໍ່ແຕກຕ່າງອີ່ຫຍັງມາກມາຍດອກເນາະ, ມີການໂຕ້ ມີການພັດ ມີການຮັບ, ແຕ່ວ່າລາວເຮົານີ້ມີໂອກາດຂຶ້ນເຖິງໜ້າປະຕູຫຼາຍກວ່າ, ມີໂອກາດຈົບຫຼາຍກວ່າ. ເຊິ່ງກຳປູເຈຍນີ້ເນາະ ກໍຂຶ້ນຫຼາຍຄັ້ງຢູ່, ຂຶ້ນໄປ ແຕ່ໄປຢູ່ໃນ ກ່ອນທີ່ຈະຮອດກອບເຂດໂທດ, ລາວເຮົາກໍສາມາດຕັດບານໄດ້ກ່ອນເນາະ. ຄັນຖ້າກໍລະນີວ່າຟອມບານເຕະ U17 ປີຂອງປະເທດລາວເຮົານີ້ນະ, ຖ້າຫາກວ່າຟອມຍັງຮ້ອນແຮງແບບນີ້ ແລະ ຍັງຫຼິ້ນແບບນີ້ຢູ່, ຂ້ອຍເຊື່ອວ່ານັດຕໍ່ໄປກໍຄົງຈະຊະນະແນ່ນອນ, ແຕ່ວ່າຈະຊະນະຫຼາຍໜ້ອຍສ່ຳໃດ ເຮົາຕ້ອງໄປວັດເບິ່ງກັນ, ເພາະວ່າຈະໄປເຈີກັບທີມຍັກໃຫຍ່ໃດ໋ ຈະເປັນເຢເມນ ທີ່ເປັນທີມທີ່ແຂງທີ່ສຸດ, ທັງຊຸດນ້ອຍຊຸດໃຫຍ່ ເຮົາເຈີແຕ່ລະຄັ້ງກໍຄ່ອນຂ້າງວ່າຈະເສຍໃຫ້ເຂົາຕະຫຼອດ. ເຢເມນນະ ຖືວ່າເປັນທີມເຕັງໃນກຸ່ມນີ້. ແລ້ວກໍຍັງມີຫຍັງເກາະ ປາກີສະຖານຫວາ ຫຼືວ່າຫຍັງຢູ່ກຸ່ມເຮົານີ້ນະ ເຈົ້າພາບບໍ? ກໍຖືວ່າໜັກໜ່ວງຄືກັນສອງທີມນີ້. ຄັນລາວຜ່ານສອງທີມນີ້ໄປໄດ້ ໂອກາດທີ່ຈະເຂົ້າຮອບກໍຫຼາຍທີ່ສຸດ. ນອກຈາກປະຊາຊົນລາວທີ່ຈະດີອົກດີໃຈ ສະອົກສະໃຈແລ້ວ, ມີອີກປະເທດເພື່ອນບ້ານປະເທດໜຶ່ງ ກ່ອນທີ່ຈະລົງສູ່ການແຂ່ງຂັນນີ້ນະ, ໄທກໍອອກມາວ່າຝາກລາວຕົບໃຫ້ແດ່, ຝາກລາວສັ່ງສອນຂະເໝນໃຫ້ແດ່. ໃນທີ່ສຸດເນາະ, ຄວາມຫວັງຂອງໄທກໍຄືລາວເຮົາເຮັດໄດ້ລຽບຮ້ອຍແລ້ວ, ຄືຄົນໄທສະໃຈທີ່ສຸດ. ເພາະວ່າຫຍັງຮູ້ຕິ? ກໍຄືຊາຍແດນໄທກັບກຳປູເຈຍກຳລັງເກີດຂໍ້ພິພາດກັນ, ສູ້ຮົບຕົບຕີກັນ. ເຊິ່ງກຳປູເຈຍບໍ່ໄດ້ຢູ່ໃນທີມ ບໍ່ໄດ້ຢູ່ໃນສາຍດຽວກັບໄທ. ຄັນກໍລະນີຢູ່ກຸ່ມດຽວກັບໄທນີ້ ຂ້ອຍເຊື່ອວ່າໄທນີ້ທັງຊິເຮັດຄລິບຕ່າງໆນານາ ເຮັດໂຄສະນາຕ່າງໆນານາ ແລະ ນັກຟຸດບອນໄທກໍຄົງຈະໝັ່ນໄສ້ຄັນແຂ້ວ ກໍຄົງຈະຫວັງຖະຫຼົ່ມທະລາຍຕົບກຳປູຊາຊະ ຢ່າງໜ້ອຍໆກໍໃສ່ຈັກ 10-0 ພຸ້ນແຫຼະ. ແຕ່ບັງເອີນວ່າບໍ່ໄດ້ຢູ່ໃນກຸ່ມດຽວກັບໄທ ຢູ່ກຸ່ມດຽວກັບລາວ. ໄທກໍເລີຍກ່ອນໜ້ານີ້ກໍ ໂອ້ຍ ເຫັນມາຄອມເມັນ ຝາກລາວຈັດການໃຫ້ໜ່ອຍ ຝາກນັ້ນໆໆ. ດຽວເບິ່ງເດີທ່ານຜູ້ຊົມເດີ ອີກຈັກບໍ່ກີ່ເທົ່າໃດນາທີ ຈະເຫັນຢູທູບເບີທາງຝັ່ງໄທເຮັດຄລິບອີກທຶກຄຶກໂຄມ ດີອົກດີໃຈ ສະອົກສະໃຈກັນຈ້າລະວັນແນ່ນອນເນາະ. ດັ່ງທີ່ທົ່ວໂລກ ຄັນຊິເວົ້າແລ້ວ ຄັນວ່າທົ່ວໂລກກໍບໍ່ແມ່ນ ດັ່ງທີ່ຟຸດບອນໃນອາຊຽນຂອງພວກເຮົານີ້ຍອມຮັບທີມຊາດລາວຂອງພວກເຮົາ ຫຼາຍຄັ້ງຫຼາຍຄາວທີ່ເຫັນເພື່ອນບ້ານອອກຂ່າວ ເຂົາເຈົ້າວ່າຍອມຮັບ ຍອມຮັບວ່າຟຸດບອນຊາຍເນາະ ລຸ້ນອາຍຸນ້ອຍຂອງປະເທດລາວເຮົານີ້ນະ ຍອມຮັບວ່າຝີໄມ້ລາຍມືນີ້ສູ້ກັບທີມຊາດອື່ນໃນອາຊຽນໄດ້ ສູສີກັນກັບເບີຕົ້ນໆຂອງອາຊຽນເຮົາໄດ້. ແຕ່ວ່າເປັນຫຍັງເນາະ ເວລາທີ່ຫຼຸດຈາກ U17 U18 ຫຼືວ່າ 20 ປີຂຶ້ນໄປແລ້ວນະ ເປັນຫຍັງທີມຊາດລາວຂອງພວກເຮົາຈຶ່ງວ່າເຮັດບໍ່ໄດ້ດີ? ຍ້ອນຫຍັງ? ອັນນີ້ຄືກະຕ່າງຊາດເຂົາເຈົ້າກໍຕັ້ງຄຳຖາມໄດ້ວ່າ ຫຼາຍຊາດຕັ້ງຄຳຖາມ ໂດຍສະເພາະພີ່ນ້ອງຝັ່ງໄທກໍຕັ້ງຄຳຖາມວ່າ ລຸ້ນເດັກນີ້ຫຼິ້ນໄດ້ດີ ແຕ່ເປັນຫຍັງໄປສູ່ລຸ້ນໃຫຍ່ແລ້ວ ເປັນຫຍັງຄືຫຼິ້ນບໍ່ໄດ້ດີ ຫຼິ້ນບໍ່ເຂົ້າຂາກັນ ຍ້ອນຫຍັງ? ຫຼືວ່າໄປຍົກຈອກຕະຫຼອດບໍ ຫຼືວ່າແນວໃດເນາະ? ອັນນີ້ຕາມທີ່ຂ້ອຍເຂົ້າໃຈຊະ ອັນນີ້ເວົ້າຕາມທີ່ຂ້ອຍເຂົ້າໃຈນະ ອາດຈະຜິດອາດຈະຖືກກໍບໍ່ຮູ້. ລາວເຮົານີ້ນະເນາະ ລີກລາວເຮົານີ້ຍັງບໍ່ເອີ້ນວ່າລີກອາຊີບ. ເພາະສະນັ້ນທຸກຄົນນີ້ຕອນຍັງນ້ອຍໆນີ້ ຍັງຢູ່ໂຮງຮຽນມັດທະຍົມປາຍນີ້ ໂອເຄ ມັກຢາກເປັນອາຊີບນີ້ ແຕ່ໃນເມື່ອຈົບມັດທະຍົມປາຍແລ້ວໄປເຂົ້າສູ່ມະຫາໄລແລ້ວ ເວລາທີ່ຈະມາຝຶກຊ້ອມມັນກໍນ້ອຍລົງ. ເພາະຫຍັງ? ເຮົາຕ້ອງເລືອກວິຊາອາຊີບກ່ອນ ເລືອກຮຽນກ່ອນ ຮຽນແລ້ວໄປເປັນລາຊະການ ໄປເຮັດວຽກເຮັດວາ ເລືອກເອົາທາງເຮັດວຽກເຮັດວາຫຼາຍກວ່າ ຈຶ່ງຈະມີຢູ່ມີກິນ. ຈະອາໄສໄປເປັນນັກຟຸດບອນຢູ່ໃນປະເທດລາວນີ້ ເຂົາເອີ້ນວ່າເກິ່ງອາຊີບ ເຄິ່ງອາຊີບ ມັນຍັງບໍ່ທັນເປັນອາຊີບເຕັມຮ້ອຍ. ເພາະສະນັ້ນແລ້ວ ພໍ່ແມ່ຍາດຕິພີ່ນ້ອງກໍຢາກໃຫ້ໄປເປັນຂ້າລາຊະການເຮັດວຽກ ເງິນເດືອນສູງໆກວ່າ ມັນເປັນລັກສະນະແບບນີ້ ກໍເລີຍເວລາທີ່ຈະມາຝຶກຊ້ອມ ຫຼືວ່ານ້ອງໆລຸ້ນນ້ອຍນີ້ ກໍບໍ່ໄດ້ໄປພົບໄປເຈີກັນໃນທີມຊຸດໃຫຍ່ ມັນກໍເລີຍເຮັດຫຼິ້ນບໍ່ເຂົ້າຂາກັນ ມັນກໍເລີຍເຮັດທີມຊາດຊຸດໃຫຍ່ນັ້ນ ເອີ້ນວ່າອ່ອນດ້ອຍກວ່າຊາດອື່ນໆ. ອັນນີ້ຕາມທີ່ຂ້ອຍເຂົ້າໃຈນະ ຫຼື FC ແຟນຄລັບທີ່ເປັນຊາວລາວເຮົາມີມຸມມອງແນວຄິດທີ່ແຕກຕ່າງຈາກນີ້ ກໍສາມາດສົ່ງຂ່າວມາໃຕ້ຄອມເມັນ ມາແລກປ່ຽນບົດຮຽນນຳກັນກໍໄດ້ ບໍ່ຄຽດບໍ່ຂົມຫຍັງຕ່າງໆເນາະ. ແຊຂໍ້ມູນ ແຊບົດຮຽນ ແຊແນວຄິດນຳກັນ ເພື່ອເຮັດແນວໃດໃຫ້ທີມຊາດລາວຂອງພວກເຮົາ ເວລາກາຍເປັນທີມຊຸດໃຫຍ່ແລ້ວ ມີໜ້າມີຕາ ສາມາດເອົາຊະນະທີມຊາດປະເທດອື່ນໄດ້ຊັ້ນນາ ທ່ານຜູ້ຊົມ FC ແຟນຄລັບ. ສຳລັບຄລິບນີ້ກໍເອົາມາຝາກເອົາມາຕ້ອນກັນພຽງສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລກົດແຊ ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.